ໃສ່ເຄື່ອງຮຽບຮ້ອຍ ໂຫຂ່າ ຫົວຊິເຂີ ຜັກຫອມ. ມາ ບັດນີ້ກິນເຂົ້ານຳກັນທຸກຄົນ. ສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າໆ ຕື່ນມາພໍດີ. ມື້ນີ້ກໍພານແກ້ວຕື່ນມາແຕ່ບ່ອນນອນບ່ອນເກົ່າເດີ ຊິໄປຕໍ່ມື້ນີ້ ໄປຫາຢູ່ຫາກິນຄືເກົ່າ. ລໍລຸ້ນນຳກັນວ່າຊິມີຫຍັງ ຊິໄດ້ຫຍັງນະ ເບິ່ງນຳກັນ. ພໍຕື່ນມາທຸກຄົນ ບັດນີ້ກໍພານແກ້ວກໍອອກຈາກທັບມາໄດ້ໄກເຕີບແລ້ວເນາະ ມາຮອດດອນນີ້ກໍ ພານແກ້ວຊິເຮົາໄປຫາຍິງແຖວດົງແຖວນີ້ແຫຼະ. ແຖວນີ້ກໍມັນເປັນດ່ານທີ່ວ່າກວ້າງເຕີບເດ້ພີ່ນ້ອງເອີຍ ແລ້ວກໍເປັນປາສາດ ເປັນປາສາດ ແລ້ວກໍເຫັດເຜາະຊິອອກເດືອນ 6 ເດືອນ 7 ເຂົາຊິມາຫາເຫັດເຜາະແຖວນີ້ຫຼາຍ ເພາະມັນຊິອອກແຖວນີ້ ແຕ່ຕອນນີ້ມັນໂຫຍແລ້ວ ມັນລາແລ້ວເດ້. ໂອ້ ມາຮອດນີ້ກໍຄືຊິມືດໆ ຝົນເນາະ ຝົນກໍຈະຕົກຢູ່ຕະຫຼອດ ມືດເດີ ມືດຝົນ ຝົນບໍ່ຕົກບໍ່ຮ່ຳ ຊິບໍ່ຮ່ຳບໍ່ເນາະ. ນີ້ກໍຫ້ວຍ ນີ້ກໍຊື່ມັນຫ້ວຍຫີນແຕະເນາະ ມັນຊິເປັນດິນແຕະ ສະເຫງີບສະເຫງດແບບນີ້ນະ ເຂົາເອີ້ນຫ້ວຍຫີນແຕະ ອັນຕົວນີ້ ມັນເປັນຮ່ອງນ້ຳຮ່ອງຫຍັງ ໂອ້ຍ ເປັນ ມັນແຕະອອກແລ້ວກໍໄດ້ຂີ້ຫີນແຖວນີ້ນະ ຫ້ວຍລຳນີ້ ແຕະຍາວລົງໄປໃນນັ້ນ ນ້ຳເຊາະນ້ຳຂັງ ມັນເລີຍແຕະດິນມັນເລີຍໄດ້ແຫຼະ ມັນເລີຍເອີ້ນ ໂອ້ ຫີນແຕະຕົວນີ້. ດຽວພານແກ້ວຊິເປີດ MP3 ເຄື່ອງຕໍ່ນົກພີ່ນ້ອງ ຕໍ່ນົກໂຕ່ງບໍ່ ນົກ ມີຫຍັງ ນົກຫຼາຍອັນຢູ່ນີ້ ລໍເບິ່ງ ມັນຊິໄດ້ຢູ່ບໍ່ ຕໍ່ລອງເບິ່ງ ດຽວພານແກ້ວຊິສາທິດໃຫ້ເບິ່ງເດີ. ອັນນີ້ຄືເຄື່ອງຕໍ່ ເຄື່ອງຕໍ່ນົກຕໍ່ໄກ່ ຕໍ່ກະແຕກະຮອກ MP3 ນີ້ນ້ອຍດັງຢູ່ເດ້. ນີ້ຄືນົກກະໂຕ່ງເນາະ. ພານແກ້ວກະໄປຫາຍິງປະມານຊົ່ວໂມງປາຍແລ້ວພີ່ນ້ອງ ຕາເວັນກະສວາຍແລ້ວ ໄດ້ສອງໂຕ. ຫຼັງຈາກພານແກ້ວໄປເລາະໄປດົງມາແລ້ວກະຊິມາຢາມມອງບາດນີ້ ຢາມມອງຢູ່ນີ້ ໃສ່ໄວ້ແຕ່ມື້ວານນີ້ກັບໝູ ມາໃສ່ຢູ່ບ່ອນໜ້າເຂີນ. ເຮົາຊິມາຢາມຫຼັງທີສອງເນາະບາດນີ້ເນາະ ຫຼັງທີສອງນີ້ ຫຼັງທີໜຶ່ງເຮົາໃສ່ຢູ່ເທິງ ເທິງນີ້ປະມານ 100 ແມັດ ມັນເປັນເຂີນເດ້ ເປັນເຂີນແບບນ້ຳ ມັນຖ່າຍນ້ຳລົ້ນເຂົາເອີ້ນ. ບາດນີ້ເຮົາຊິມາຢາມຫຼັງທີສອງ ຫຼັງທີສອງນີ້ໃສ່ຢູ່ພຸ້ນ ຄືຊິຖືກຢູ່ບໍ່? ອັນນີ້ເປັນຖ້ຳນະ ຖ້ຳນ້ຳໄຫຼລົງພື້ນນະ ນ້ຳຊິໄຫຼລົງພື້ນ ມັນເປັນຖ້ຳນະ ຖ້ຳຄື ຄັນບໍ່ມີຝົນບໍ່ມີນ້ຳນີ້ ທົນໄດ້ເດ້ ຢູ່ໄດ້ສະບາຍເລີຍ. ນ້ຳໄຫຼ ນ້ຳໄຫຼລົງພື້ນອອກມານີ້ນະ ອອກມາແບບນີ້ ນ້ຳໄຫຼລົງພື້ນ ຖ້ຳ. ມອງເຮົາໃສ່ຢູ່ນີ້ເປັນວັງໜຶ່ງ ຢູ່ນີ້ເຮົາໃສ່ມອງ. ທຳມະຊາດເດີນີ້. ຕັບໄມ້ຫຍັງມາຄ້າງຢູ່ນີ້? ບໍ່ແມ່ນຂີ້ຫີນເດ້ ຕັບໄມ້ເດ້ນີ້. ໂອ້ ຕັບໄມ້ ຕັບໄມ້ກະແຕນີ້ມາຄ້າງຢູ່ນີ້. ຫຼືມັນໄຫຼມາແຕ່ເໜືອພຸ້ນໃດ໋ນີ້. ໜາເທົ່າໃດນີ້? ໜຶ່ງ ສອງ ສາມ ປະມານໜາ 70 ໄມ້ແຕ ແຕ່ມັນເດາະແລ້ວພີ່ນ້ອງ ມັນໄຫຼມາຕົກ ແຕຄາໄດ໋ນີ້. ນີ້ ອັນນີ້ຄືໝາກຜັກກຸ້ມເນາະ ໝາກຜັກກຸ້ມອັນນີ້. ຜັກກຸ້ມນີ້ມັນມັກເກີດຢູ່ຕາມແຄມນ້ຳລຳເຊ ແຄມຫ້ວຍ ແຄມດ່ານ ບໍ່ເກີດຢູ່ດົງຢູ່ໃສ ຜັກກຸ້ມ. ແຕ່ວ່າຍອດຂອງມັນນີ້ ເຖິງລະດູເດືອນໜຶ່ງເດືອນສອງນະ ເຂົາຊິເອົາມາອັນ ຄັນສົ້ມ ເດັດມາຄັນສົ້ມໄດ໋. ຜັກກຸ້ມນີ້ ສົ້ມຜັກກຸ້ມນີ້ແຊບຢູ່ໄດ໋. ເປັນໝາກຄືກັນໄດ໋ເພິ່ນກະ. ໂອ້ ເປັນໝາກ ໝາກມັນກິນບໍ່ໄດ້ດອກ ໝາກມັນແຂງ. ຫ້ວຍນີ້ມັນຊິຕົກພຸ້ນ ຫ້ວຍນີ້. ອັນນີ້ມັນຢູ່ໃນດ່ານນີ້ ມັນຊິຕົກລົງໄປໃສ່ພຸ້ນແຫຼະ ລົງໄປໃສ່ເຊຈຳພອນພຸ້ນແຫຼະ ຜ່ານແກ້ວ ຢູ່ພຸ້ນ ແຄມນ້ຳຜ່ານແກ້ວ. ອ່ະ ເຮົາຊິມາຢາມມອງບາດນີ້. ຢາມມອງກ່ອນ ຢາມມອງກ່ອນ. ນີ້ ຂຶ້ນແລ້ວ ຂຶ້ນແລ້ວນີ້. ໂອ້ ພໍໄດ້ກິນ ປາກຈອກ. ໂອ້ ນີ້ແຫຼະ ສາມໂຕ. ຫຼາຍໂຕຢູ່. ອ່ະ ບັດນີ້ກໍຊິຂຶ້ນໄປປົດປາ ແລ້ວກໍເຮັດຢູ່ເຮັດກິນໄດ້ບັດນີ້ນະ. ໂອ້ ດັງໄຟກໍຕິດແລ້ວ ຕິດກໍຍັງບໍ່ຕິດຄັກປານໃດ ຄ້າງຄືເກົ່າເດີ ໂອ້ ໂຫດຢູ່ເດີ ໂຫດຄືເກົ່ານີ້. ແຕ່ວ່ານີ້ເສຍສູດໜ້ອຍໜຶ່ງ ບໍ່ໄດ້ສຸກປານໃດ ກິນບໍ່ໄດ້ແຊບປານໃດ. ມື້ນີ້ເຮັດໃໝ່ ມື້ນີ້ເອົາເຂົ້າເຢັນປົກເທິງ. ລໍລຸ້ນເບິ່ງ ມັນຊິໄດ້ແຊບຢູ່ບໍ່. ມັນຈະເປັນແຫຼະ ໜ່ວຍເກົ່ານີ້ແຫຼະ ມັນຝົນກໍຕົກຢູ່ ຝົນຕົກເທົ່ານັ້ນ. ເຮົາກໍຍ້າຍມາຢູ່ຖ້ຳນີ້ບັດນີ້ ຖ້າບໍ່ຕົກກໍຊິເຮົາດີຢູ່ຖ້ຳ. ເບິ່ງຄ້າງກ່ອນ. ໄດ້ ໄດ້ ມາຄ້າງໄດ້. ຄືສູງກວ່າໝູ່ວະ. ອ່ະ ທຸກຄົນ ມື້ນີ້ກໍຄືຊິສຸກໄວກວ່າເດ້ ມື້ນີ້ເບິ່ງນີ້ ເພາະມັນອາຍຂຶ້ນແລ້ວນີ້ ຊິເບິ່ງທາງເທິງນີ້ ເວລາປະມານ 20 ນາທີ ຄືນີ້ເປັນຊົ່ວໂມງ ບໍ່ເຄີຍ ຄືນີ້ບໍ່ມີເຂົ້າເຢັນ ມື້ນີ້ເຂົ້າເຢັນປົກເທິງ ມື້ນີ້ນະ ໜຶ້ງໃສ່ນີ້ນະ ບໍ່ເຄີຍ ບັດນີ້ຊິຊິນແລ້ວ ເຄີຍແລ້ວບັດນີ້ນະ ໃສ່ນ້ຳປະມານນີ້ນີ້ ໂຍງມັນຊິຢູ່ປະມານນີ້ແຫຼະ ເຂົ້າແປະເທິງບໍ່ໃຫ້ນ້ຳນີ້ ເຖິງເຂົ້າມັນຊິຊືດເດ້ ບັດນີ້ຄືຊິຄັກແລ້ວ ຈະໜ້ອຍຊອຍ. ອ່ະ ທຸກຄົນ ບັດນີ້ເຂົ້າກໍສຸກຮຽບຮ້ອຍແລ້ວບັດນີ້ ຄັກເດ້ເຂົ້າບັດນີ້ ກວ່າຄືນນີ້ ແຊບນຸ້ມບັດນີ້ ໄດ້ຜົນແລ້ວ ມີປະສົບການໃໝ່ ໜຶ້ງທຳອິດບໍ່ຮູ້ ບັດນີ້ຮູ້ຈັກແລ້ວບັດນີ້ ໜຶ້ງແນວໃດ ຊິໜຶ້ງອີກໂຫດໜຶ່ງ. ອ່ະ ສວາຍແລ້ວທຸກຄົນ ໝ່ວຍທີສອງກຳລັງຊິສຸກ ໂຫດ ອັນໝ່ວຍນີ້ສຸກກະ ຊິມາຟັກນົກເຮັດຢູ່ເຮັດກິນໄດ້ບາດນີ້ນະ. ເຫັນນະ ໂອ້ ໄດ້ບາດນີ້ນະ ໝໍ້ທີສອງ ລົມເດີ. ຄັກແນ່ ເຮີ້ຍ ຂີບເຮົາແນ່ໆລະຍໍ້ ເອີ ເອີ ໂອ້ຍ ໂອ້ຍ ຄືໂຕອີກແລ້ວ. ເອີ ອ່ະ ເຮັດໂຄກິນກ່ອນບາດນີ້ ໂຄນົກເປົາກ່ອນ ນົກເປົາກັບກະເລັນຕົວໜຶ່ງ ຕອນເຊົ້ານີ້ກ່ອນ. ໂອ້ໂຫຍ ມັນກິນມາໃຫ້ ມີຢູ່ເປີເລີເດ້ເນາະ ເນາະ ເປີເລີຫວາ ເອີ ຫວານເນາະ ຢູ່ເປີເລີໄດ໋ ກິນມາໃຫ້. ເລືອກພວກນັ້ນເຮີ້ຍ. ໂອເຄຢູ່ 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 ໂອເຄແລ້ວນະ ປາໂລດ ມາພີ້ ມາຖ່າຍພີ້. ໂອເຄຢູ່ ເຮັດກິນເລີຍເດ້ ມາຖ່າຍໂລດບັດນີ້ ປາໄວ້ນີ້ນະ ເພາະວ່າອັນນີ້ເປັນໝໍ້ທີສອງ ຈັກໜ້ອຍຈະຄວັດໃສ່ຖົງຢາງ ແລ້ວກໍເອົາຖົງຢາງປາໄດ້ບາດນີ້. ເອີ ມັນກິນໝາກໄຮເນາະ ກິນໝາກໄຮ ໝາກໄຮຫຍັງນີ້ ໄຮຫຶ ເອີ ເຂົາເອີ້ນໄຮຫຶ. ອ່ະ ໃສ່ໝໍ້ຮຽບຮ້ອຍພີ່ນ້ອງ ບາດນີ້ ໂຄໄດ້ບາດນີ້ ໂຄໄດ້ບາດນີ້ ໃສ່ເຄື່ອງຮຽບຮ້ອຍ ໂຫຂ່າ ຫົວໄຊເຂີ ຜັກໝໍ້. ໂພດລະ ອ່ະ ທຸກຄົນ ຟົດແລ້ວ ຟົດແລ້ວ ໃກ້ຊິໄດ້ກິນແລ້ວນີ້ ໃກ້ຊິໄດ້ກິນແລ້ວ ຟົດແລ້ວ. ບັດນີ້ແດດກໍອອກແລ້ວທຸກຄົນ ຖ້ຳນີ້ເຮົາຊິບໍ່ໄດ້ເພິ່ງມັນແລ້ວ ມັນແດດແລ້ວ ມັນຊິໄປເຂົ້າກິນເຂົ້າຢູ່ແຄມຫ້ວຍບໍ່ ບັດນີ້ ບ່ອນມັນຈະເຢັນຢູ່ໜ້າຂີ້ຫີນກ້ອນນັ້ນລະ. ອ່ະ ທຸກຄົນ ບັດນີ້ເຮົາມາຕາກແລ້ວນີ້ ກິນເຄືອຖ້ຳນີ້ ມັນເຢັນດີ. ອ່ະ ມາ ມາ ບັດນີ້ກິນເຂົ້ານຳກັນທຸກຄົນ. ມາ ມາ ກິນເຂົ້າ ກິນເຂົ້າ. ເອີ ກິນເຂົ້າທ່ຽງ ກິນກົງເຂົ້າເຊົ້າແລ້ວນີ້ ສ່ຳນີ້ລະ. ມາເດີ ມາເດີ. ເອີ ໂຄນົກເປົາຕົວໜຶ່ງກັບເຫຼັ້ນຕົວໜຶ່ງ. ມາ ມາ ກິນເຂົ້າເຊົ້ານຳກັນເດີທຸກຄົນເດີ. ເຈີ ເອີ ນີ້ເດີ ນີ້ລະ ນີ້ເນາະ. ເອີ ເຂົ້າກໍຄັກຢູ່ເດ້ມື້ນີ້ ໜຶ້ງເປັນແລ້ວ. ຍ່າງເຂົ້າມາ ຍ່າງເຂົ້າມາ ໜ້າຫົນນົກ ໜຶ້ງຖືສູດເນາະ ມື້ນີ້ ໜຶ້ງຖືສູດ. ກິນເຂົ້າຢູ່ດົງຢູ່ດານແຊບອະ. ເດືອນ 11 ລະມາເອົານະ ເກເຂົາລໍ ເກເຂົາລໍຂຶ້ນມາເອົາ ຂຶ້ນມາເອົາ ມັນກໍລົງຟ້າໜ້າເຂົາ. ຍາມລົງ ລົງ ຍາມເຜັດແກ່ນີ້. ເພິ່ນຫາເຫັດນະ. ຫາເຫັດເບິ່ງເອົາ. ເຫັດເບິ່ງເອົາຕາມຫາ. ໂອ້ ລົມເນາະ ມັນອ້ອຍແລ້ວນະ ມັນກະ. ໄດ້ບໍ່ ມັນງອດ? ໄດ້ໜ້ອຍ. ມັນໄປເລື້ອຍເດ້ ມັນໄປສຸການ ໄປຫາໂງ່ ຫາໂງ່. ເພິ່ນມາກິນເຂົ້າງ່າຍນຳ. ເຂົາຖ້າຕັ້ງແຕ່ ຄົນບ້ານດຽວກັນນີ້ນະ 9 ໂມງ 10 ໂມງ. ມີເຫັນ. ໂອ້ຍ ເຂົາວ່າເຈົ້າໄປທາງອື່ນແລ້ວ ກິນເຂົ້າກັນແຊບ. ບັດນີ້ນີ້ ເຈົ້າຊິໄປໃສຕໍ່ບັດນີ້? ໄປ ກິນເຂົ້າເຊົ້າມີແຮງນີ້ກໍຂຶ້ນໄປຫາອີກ. ຂຶ້ນຫາອີກ ບໍ່ຖອຍນະ. ບໍ່ຖອຍນະ ບໍ່ຖອຍ. ຂອງມື້ນີ້ມັນໄດ້ເຮັດວຽກດຳນາເດ້. ຫາເຫັນ ຫາເຫັນ ຫາເຫັນ. ແລ້ວກໍອີກຫົກເຈັດມື້ຍັງຂຶ້ນມາອີກ. ຫາມາອີກ. ທິດໜຶ່ງນະ ທິດໜຶ່ງ ທິດໜຶ່ງຈອດເພິ່ນ ມາກໍ ເນາະ ຫຼັງຈາກເຮົາກິນເຂົ້າກິນນ້ຳລຽບຮ້ອຍເໝິດຕອນເຊົ້າຂອງມື້ນີ້ ບໍ່ແມ່ນຕອນເຊົ້າແລ້ວເນາະ ຕາເວັນຈະເທງແລ້ວ. ຂໍຈົບຄລິບພຽງເທົ່ານີ້ເນາະ. ສະບາຍດີເນາະ ທຸກໆຄົນເນາະ.